ສະບາຍດີອາເບີຍ. ສະບາຍດີ. ອັນມື້ນີ້ກະສະພາອາເບີຍ ອັນເຂົ້າໄປຢ້ຽມຢາມທາງອ້າຍແກ້ວເພິ່ນເນາະ. ໂດຍ. ເພາະວ່າຢາກໃຫ້ເພິ່ນໄອ້ຊື້ເຄື່ອງຊື້ຂອງເນາະພີ່ນ້ອງ ຂ້າຊິພາໄປຊື້ເຄື່ອງຊື້ຂອງ ກະເປັນອັນປັດໄຈຜູ້ໃຫຍ່ເພິ່ນພີ່ນ້ອງເອີຍ ກະແນະນຳທາງບ່າວລາວມາ ກະໃຫ້ແບ່ງກັນທັງອັນອາເບີຍ ແລະກະໃຫ້ທັງອັນອ້າຍແກ້ວເນາະ ກະສ່ວນໜຶ່ງກະຊິຊື້ໃຫ້ອາເບີຍນຳພີ່ນ້ອງເອີຍ ຂອງຢູ່ຂອງກິນເນາະ ແລະກະຈະເປັນຂອງກິນ ເຮົາກະຊິຊື້ໃຫ້ທັງອັນອ້າຍແກ້ວ ແລະກະເອື້ອຍ ທຳຕາມປັດໄຈອັນແມ່ພົມພີ່ນ້ອງເອີຍເນາະ. ບ່າວເບີຍຢາກກິນຫຍັງກະເລືອກເອົາໂລດ. ມີບ່ອນຢາກກິນ. ໃຜໄດ້ໝາກສົ້ມມາເດ້ ເຮົາຊື້ໄປໄວ້ກິນ ເອົ້າ ໄປເບິ່ງບໍ່ ໝາກໂພດ ໝາກເຜັດ ລະຂອງກິນເດີ ຂອງຢູ່ຂອງກິນ ລະກະຊິຊື້ໄຂ່ໄວ້ໃຫ້ຈັກແຜງໜຶ່ງ ສອງແຜງເນາະ ລະກະຊິຊື້ໄຂ່ໄປໃຫ້ທາງອັນນັ້ນນຳແດ່. ຊື້ເອົາ ແອັບເປິ້ນ. ແອັບເປິ້ນ ແອັບເປິ້ນໂລແນວໃດນະ? ເອົາໂລໜຶ່ງ. ໝາກຫຍັງນີ້? ຢ່າບິດຂອງເພິ່ນເດີ ໝາກຫຍັງນີ້? ມັນຢາກຄືອັນໝາກອັນນະ ໝາກຄໍແລນ. ໝາກຄໍແລນບໍ່ນີ້? ແມ່ນ. ບໍ່ແມ່ນບໍ່ ໝາກລິ້ນຈີ່ບໍ່? ແມ່ນບໍ່? ໝາກລິ້ນຈີ່ ໂຕນີ້ມັນຄ້າຍໆຄືໝາກຄໍແລນ ອັນໝາກແງວອັນໃດພີ່ນ້ອງເອີຍ ເພິ່ນວ່າໝາກຫຍັງນະ? ໝາກຄໍແລນ. ໝາກຄໍແລນ. ຫຼັງຈາກຊື້ເສັດເນາະ ກໍຈະໃຫ້ເພິ່ນຮັດໄວ້ໃຫ້ເນາະ. ທັງເບິດເທົ່າໃດນີ້? ເອົານ້ຳມັນພ້ອມ. ໂດຍ. ມັນ 25 ໄທ 110,000 ແລະ 135,000. ໂອ້ 135,000. ນີ້ພີ່ນ້ອງເອີຍ ນີ້ 135,000 ຈ້າ. 135,000 ເນາະ ນີ້ 35,000. ຊຸມອ້າຍມານີ້ ມາບອກມາສອນນີ້ ລຳຄານຢູ່ບໍ່? ບໍ່. ເອົາ ບໍ່ຕ້ອງສີຫູສີຕາເດີ ຕັ້ງໃຈເຮັດດີໆ ແນມກ້ອງນຳແດ່ເດີ ເພິ່ນກະຕິມາຫຼາຍເດີ. ໂດຍ. ຕິມາຫຼາຍ ໂອ້ຍ ອາເບີຍເປັນອັນບໍ່ຢາກມອງກ້ອງ ມອງກ້ອງ ກະບາງທີແບບຄົນເຮົາອະ ກະອາຍກ້ອງນຳແດ່ບໍ່ ຫຼືແນວໃດ? ແມ່ນບໍ່? ໂດຍ. ເພິ່ນອາຍກ້ອງນຳແດ່ພີ່ນ້ອງເອີຍ ກະຢ່າໄປຖືສາເນາະ ເດັກນ້ອຍ ຈັກຊິວ່າຈັ່ງໃດບໍ່ລະ ກະບໍ່ໄດ້ຖືສາພີ່ນ້ອງເອີຍ ກະແຕ່ວ່າຜູ້ໃຫຍ່ບາງຄົນເພິ່ນກະຖືສາຢູ່ ເມ້ນເຂົ້າມາວ່າ ໂອ້ ເປັນຄົນບໍ່ດີຈັ່ງຊັ້ນຈັ່ງຊີ້ໄດ໋ ອາເບີຍ. ກະຢ່າແຫຼະເນາະ ເຮົາກະຄ່ອຍປັບປຸງໄປນີ້ແຫຼະ ຈັກຊິເຮັດຈັ່ງໃດເນາະ. ໂດຍ. ແມ່ນໆໆ ໃຫ້ເກັ່ງໂລດນີ້ ມັນກະ ໃຜກະເປັນໄປບໍ່ໄດ້ເນາະ. ໂດຍ. ແມ່ນໆ ມັນກະຍາກໆແດ່ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພຜິດພາດປະການໃດເນາະ ທີ່ວ່າອັນຕິຊົມມາ ກະຂອບບຸນຂອບຄຸນເນາະທຸກຄົນ ທີ່ວ່າເມ້ນເຂົ້າມາກະ ກາບສະບາຍດີ ສະບາຍດີ ສະບາຍດີອາເບີຍ. ສະບາຍດີ. ອັນມື້ນີ້ກະສະພາອາເບີຍ ອັນເຂົ້າໄປຢ້ຽມຢາມທາງອ້າຍແກ້ວເພິ່ນເນາະ. ໂດຍ. ເພາະວ່າຢາກໃຫ້ເພິ່ນໄອ້ຊື້ເຄື່ອງຊື້ຂອງເນາະພີ່ນ້ອງ ຂ້າຊິພາໄປຊື້ເຄື່ອງຊື້ຂອງ ກະເປັນອັນປັດໄຈຜູ້ໃຫຍ່ເພິ່ນພີ່ນ້ອງເອີຍ ກະແນະນຳທາງບ່າວລາວມາ ກະໃຫ້ແບ່ງກັນທັງອັນອາເບີຍ ແລະກະໃຫ້ທັງອັນອ້າຍແກ້ວເນາະ ກະສ່ວນໜຶ່ງກະຊິຊື້ໃຫ້ອາເບີຍນຳພີ່ນ້ອງເອີຍ ຂອງຢູ່ຂອງກິນເນາະ ແລະກະຈະເປັນຂອງກິນ ເຮົາກະຊິຊື້ໃຫ້ທັງອັນອ້າຍແກ້ວ ແລະກະເອື້ອຍ ແລະກະຄອບຄົວເພິ່ນ ທັງລູກທັງຫຼານເພິ່ນ ເຮົາກະຊິຊື້ເຂົ້າຕົ້ມຂະໜົມເນາະພີ່ນ້ອງເອີຍເນາະ. ເຮົາກະຊິໄດ້ຊື້ຂອງໄປຝາກເພິ່ນ ໄປຢ້ຽມໄປຢາມເພິ່ນ ຫຼັງຈາກທີ່ວ່າວາລະເມືອເນາະ ກະຍັງບໍ່ທັນໄດ້ເຂົ້າໄປຢ້ຽມໄປຢາມເພິ່ນເນາະພີ່ນ້ອງເນາະ. ເປັນຈັ່ງໃດອາເບີຍ ຢູ່ດີມີແຮງຢູ່ບໍ່? ໂດຍ. ເນາະ ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວເນາະ. ໂດຍ. ກິນເຂົ້າເຊົ້າກິນກັບຫຍັງມື້ນີ້? ກິນແກງໜໍ່ໄມ້. ກິນກັບແກງໜໍ່ໄມ້ເນາະ. ກິນກັບແກງໜໍ່ໄມ້ພີ່ນ້ອງເອີຍເນາະ. ແຊບບໍ່ແກງໜໍ່ໄມ້? ໂອ້ ແກງໜໍ່ໄມ້ໃໝ່ເນາະ ຍາມເນາະ. ໂດຍ. ຝົນຕົກ ໃຜໄປຫານະ? ເຂົານີ້. ທາງອັນມື້ເຊົ້ານີ້ຂາຍພອນ ຫາກິນຫຍັງ? ຂາຍພອນ ຂາຍກິນຫຍັງ? ຈັກແຫຼະ ເຮົາບໍ່ໄດ້ກິນນຳເຂົາ ນະ. ເປັນຈັ່ງໃດຄືວ່າບໍ່ໄດ້ກິນນຳເຂົາ? ບໍ່ໄດ້ເມືອຫາເຂົາ. ແລ້ວກໍເມືອບ້ານ. ເປັນຈັ່ງໃດອັນໃນສ່ວນຂອງອັນແມ່ບຸນວ່າຈັ່ງໃດ? ເຂົາເຈົ້າມື້ໃດເຂົາຊິມາເຂົ້າໄຟມາເບິ່ງໄຟ? ບໍ່ ມື້ອື່ນແຫຼະ ມື້ອື່ນ. ດີໃຈບໍ່ແຫຼະ? ໂດຍ. ດີໃຈ ເອົາ ດີໃຈກະເຮັດດີໆ ໜ້າຕາມີແຕ່ ຂອບໃຈເພິ່ນເດີ ຂອບຄຸນຂອບໃຈເພິ່ນເນາະ ຂອບໃຈຜູ້ໃຫຍ່ໃຈດີເພິ່ນ. ຂອບໃຈຜູ້ໃຫຍ່ໃຈດີເພິ່ນ. ໂດຍ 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 ເອົາ ໃຫ້ຢູ່ດີມີແຮງເນາະ. ຢູ່ດີມີແຮງເດີ. ເອົາ ພີ່ນ້ອງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າ ນົບມືນຳ ມືນຳ. ໂດຍ ໂດຍ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ສາທຸ ໂດຍ ສາທຸ ສາທຸ ໂອ້ຍ ດີໃຈນຳເພິ່ນເລີຍເນາະ ກໍເປັນຂ່າວດີອີກພີ່ນ້ອງເອີຍ ທາງອັນສາວບຸນເພິ່ນກໍຊິມາເຂົ້າໄຟໃຫ້ແຫຼະເນາະ ທາງບໍ່ຫຼ້າກໍດີໃຈພີ່ນ້ອງເອີຍ ຊິໄດ້ອັນ ພານ້ອງເພິ່ນໄປອັນ ເບິ່ງອັນອ້າຍແກ້ວ ຮູ້ຢູ່ບໍ່ອ້າຍແກ້ວ ເປັນຈັ່ງໃດອ້າຍແກ້ວ ຍັງບໍ່ເຄີຍເຫັນຈັກເທື່ອເນາະນີ້ ເພິ່ນຍັງບໍ່ທັນຮູ້ເດ້ພີ່ນ້ອງ ທີ່ແທ້ເປັນບ້ານດຽວກັບເຈົ້າໃດເວີຍເນາະ ກະແຈເກັບໄວ້ ກະແຈອັນນະ ເວລາເຮົາອອກໄປໃສຈາກເຮືອນເຮົາລັອກໄວ້ເດີ ເພາະເຂົ້າຂອງເຮົາມັນຫຼາຍ ລັອກແລ້ວ ລັອກແລ້ວ ບໍ່ມີບັດລັອກ ຊື້ອັນນັ້ນມາໃສ່ເອົາຕິ ເຫັນບໍ່ ບົວຕິ່ງອະ ອັນມີຄົນໄປງ່າຍຕິ ບໍ່ເປັນ ນະ ດຽວຊິໄປເບິ່ງໃຫ້ ເພາະວ່າອ້າຍເຮັດກອນໄວ້ໃຫ້ຍັງຮຽບຮ້ອຍເດ້ ເວລາຊິອອກຈາກບ້ານກໍລັອກໄດ້ ເຫັນແຕ່ກະແຈ ຊິວ ແມ່ມັນໄດ້ ແມ່ມັນໄດ້ໃສ ແມ່ມັນບໍ່ເຫັນ ແລ້ວເນາະ ພີ່ນ້ອງເອີຍ ໂອເຄເນາະ ທຸກຄົນເນາະ ບໍ່ຫຼ້າກໍຊິໄດ້ທຳຕາມຈຸດປະສົງຂອງອັນແມ່ພົມ ພີ່ນ້ອງເອີຍ ເອົາ ອັນ ເອົາເວີຍ ຂອບບຸນຂອບຄຸນທາງອັນແມ່ພົມເພິ່ນ ເພິ່ນຊິຊື້ເຄື່ອງຂອງໃຫ້ ເນາະ ຂອບຄຸນເດີທາງແມ່ພົມ ຂໍໃຫ້ເພິ່ນຢູ່ດີມີແຮງ ໂດຍ ໂດຍ ຂໍໃຫ້ເພິ່ນກິນບໍ່ບົກ ຈົກບໍ່ລົງ ສາທຸ ສາທຸ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ໂອ້ຍ ສາທຸ ສາທຸ ຂໍໃຫ້ເພິ່ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ອາເບີຍກໍບໍ່ມີຫຍັງຊິຕອບແທນບຸນຄຸນເພິ່ນ ໂອ້ຍ ສາທຸ ເອົ້າ ພີ່ນ້ອງເອີຍ ກະໄປຕິດຕາມເບິ່ງນຳກັນວ່າ ເຮົາ ບໍ່ຫຼ້າກໍຊິຊື້ຂອງກິນຂອງຢູ່ຂອງກິນໃຫ້ທາງອັນອາເບີຍນຳແດ່ ແລ້ວກະຊິຊື້ໃຫ້ທາງອາແກ້ວນຳແດ່ເນາະ ໄປຢ້ຽມຢາມອາແກ້ວເນາະ ເຮົາເນາະ ໂດຍ ພໍດີອັນ ບໍ່ຫຼ້າກະອັນ ໄດ້ໃຫ້ຄຳໝັ້ນສັນຍາເພິ່ນວ່າ ບໍ່ເວີຍ ຕໍ່ໄປນີ້ເພິ່ນກະຊິໄດ້ເຮັດອີ່ຫຍັງກັບອ້າຍແກ້ວນຳແດ່ເນາະ ພີ່ນ້ອງເນາະ ບໍ່ຫຼ້າກະເປັນ ບໍ່ມີເງິນດອກພີ່ນ້ອງເອີຍ ແຕ່ວ່າຊິໃຫ້ນ້ຳໃຈເພິ່ນເລັກໆນ້ອຍໆ ໃຫ້ເປັນເດືອນເອົາພີ່ນ້ອງ ພໍໃຫ້ເພິ່ນມີກຳລັງໃຈເດີເບີຍເດີ ເດືອນລະ 1.1 ລ້ານ ພີ່ນ້ອງເອີຍ ໃຫ້ເພິ່ນມີກຳລັງໃຈເນາະ ຕິດຕາມທາງບໍ່ຫຼ້າໄປ ແລ້ວໄປຊ່ອຍວຽກ ອັນ ຄອບຄົວຄົນທຸກຍາກນຳກັນເນາະ ພີ່ນ້ອງເນາະ ກໍບໍ່ຮູ້ວ່າ ອັນ ຊິເປັນຈັ່ງໃດແຫຼະພີ່ນ້ອງເອີຍ ພໍ ອັນ ໃຫ້ເພິ່ນມີເງິນເກັບລາຍເດືອນຫັ້ນນະ ບໍ່ຫຼ້າກໍຊິບອກເພິ່ນວ່າ ອັນ ເອົາເປັນລາຍເດືອນເນາະ ເຮັດງານໄດ້ບັດນີ້ເນາະ ມີແຕ່ເຮັດງານແລ້ວ ແບບພາໄປໃສກໍໄປ ພີ່ນ້ອງເອີຍ ເພິ່ນຊິກໍຊິຕິດຕາມບໍ່ຫຼ້າໄປ ພີ່ນ້ອງເອີຍ ກໍຄືວ່າ ອັນ ໄປເປັນມືກົງມືກ້ອງຫຍັງໃຫ້ນີ້ແຫຼະເນາະ ເອົາ ພໍໄດ້ ອັນນະ ມີລາຍໄດ້ ເຂົາໄດ້ມີກຳລັງໃຈ ມີກຳລັງໃຈຢູ່ບໍ່? ໂດຍ ເອົາຊັ້ນເດີ ໂດຍ ພີ່ນ້ອງເອີຍ ເຮົາກໍຈະໄປຊື້ເຂົ້າຂອງກັນເລີຍເນາະ ພີ່ນ້ອງເນາະ ໂອເຄ ໄປຕິດຕາມ ແລະ ຮັບຊົມກັນຕອນຕໍ່ໄປເລີຍ ພີ່ນ້ອງ ໂອເຄ ພີ່ນ້ອງເອີຍ ບ່າວຫຼ້າກະຈະໄດ້ ອັນ ທຳຕາມປັດໄຈ ອັນ ແມ່ພົມ ພີ່ນ້ອງເອີຍເນາະ ບ່າວເບີຍຢາກກິນຫຍັງ ກໍເລືອກເອົາໂລດ ມີບັດຢາກກິນ ຄັນໄດ້ໝາກສົມມາເດ້ ເຮົາຊື້ໄປໄວ້ກິນ ເອົ້າ ໄປເບິ່ງບໍ່ ໝາກໂພດ ໝາກເຜັດ ລະຂອງກິນເດີ ຂອງຢູ່ຂອງກິນ ແລ້ວກໍຊິຊື້ໄຂ່ໄວ້ໃຫ້ຈັກແຜງໜຶ່ງ ສອງແຜງເນາະ ແລ້ວກໍຊິຊື້ໄຂ່ໄປໃຫ້ທາງອັນນັ້ນນຳແດ່ ຊື້ເອົາ ແອັບເປິ້ນ ແອັບເປິ້ນ ແອັບເປິ້ນໂລເທົ່າໃດນະ? ເອົາໂລໜຶ່ງ ເອົາໂລໜຶ່ງ ແລ້ວກະເອົາບໍ່ໝາກກ້ຽງ? ໝາກກ້ຽງບໍ່ເອົາກໍໄດ້ ກະພໍດີແມ່ພົມບອກວ່າໃຫ້ຊື້ເຈົ້າເດ້ນີ້ ເຄີຍກິນບໍ່ນີ້? ນີ້ ໝາກອີ່ຫຍັງອັນນີ້ຫະ? ເຄີຍກິນຢູ່ ຮະ? ໝາກເງາະ ໝາກ ໝາກຫຍັງນີ້? ຢ່າບິດຂອງເພິ່ນເດີ ໝາກຫຍັງນີ້? ມັນຈະຄືອັນ ໝາກອັນນະ ໝາກຄໍແລນ ໝາກຄໍແລນບໍ່ນີ້? ແມ່ນ ມັນບໍ່ແມ່ນບໍ່? ໝາກລິ້ນຈີ່ບໍ່? ແມ່ນບໍ່? ໝາກລິ້ນຈີ່ ຕົວນີ້ມັນຄ້າຍໆຄືໝາກຄໍແລນ ອັນໝາກແງວອັນໃດພີ່ນ້ອງເອີຍ ເພິ່ນວ່າໝາກຫຍັງນະ? ໝາກຄໍແລນ ໝາກຄໍແລນ ໂອ້ ໝາກຄໍແລນເພິ່ນວ່າ ກິນບໍ່ແຫຼະ? ໂພດເທົ່າໃດແລ້ວນີ້ຫາ? 50 ໂອ້ ແລ້ວເລີຍ ພີ່ນ້ອງ ພຸ້ນ 50 ພີ່ນ້ອງເອີຍເນາະ ໝາກຄໍແລນເພິ່ນວ່າ ພຸ້ນ 50 ກິນບໍ່ລົງດອກ ມັນເປັນແນວໃດ? ມັນກິນບໍ່ລົງ ມັນແພງໂພດ ແພງໂພດ ຢາກບໍ່ແຫຼະ? ເອົາ ກະເຮົາໄປຊື້ອັນແນວກິນທ່ຽງ ເອົານຳເພິ່ນ ດຽວວ່າລາຊິຈ່າຍເງິນກ່ອນເດີ ເປັນອັນເງິນຂອງທາງແມ່ພົມ ພີ່ນ້ອງເອີຍ ໄດ້ຝາກມາທາງບ່າວຫຼ້າວ່າ ອັນ ໃຫ້ແບ່ງໃຫ້ທາງບ່າວເວີຍກັບບ່າວແກ້ວນຳແດ່ ເພິ່ນວ່າເນາະ ບ່າວຫຼ້າກໍຊິໄດ້ຊື້ເປັນອັນປາກະປ໋ອງ ແລ້ວກໍເປັນໄຂ່ ເປັນອີ່ຫຍັງໄປໃຫ້ເພິ່ນ ພີ່ນ້ອງເອີຍເນາະ. ໂອເຄ ດຽວເຮົາຈະໄດ້ຈ່າຍເງິນໃຫ້ທາງແມ່ເພິ່ນເລີຍ ພີ່ນ້ອງເອີຍ ເອົາ 40 ພັນນະແມ່. ມັນຄືຫວານ ຈະຕາຍ. ເອົ້າ ກິນລະບໍ່ຫະ? ລ້າງຢູ່ບໍ່? ໂອ້ ສົມຢາກເນາະ. ເຂົາບໍ່ໃຫ້ລ້າງເນາະ. ເຂົາບໍ່ໃຫ້ລ້າງ. ແມ່ນ ເຂົາລ້າງແລ້ວ. ເຂົາລ້າງແລ້ວ ແມ່ນບໍ່? ຊິໜ້ອຍຂະໜາດໃດນີ້? ຍັງໃໝ່ບໍ່ຄືແຂງ ຕົວນີ້ໃໝ່. ພີ່ນ້ອງເອີຍ ເບິ່ງດູ ກິນແຊບກິນນົວ ທາງບ່າວເຮີຍ ເງິນທອນເນາະ. ໂດຍ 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 ເອົາ ດຽວເຮົາຈະໄປຊື້ຢ່າງອື່ນໃຫ້ເພິ່ນນຳແດ່ ພີ່ນ້ອງເອີຍ. ມັກກິນຫຍັງແດ່? ພໍແລ້ວ. ບໍ່ ເຮົາຊິຊື້ໄຂ່ໄປໄວ້ໃຫ້ເຈົ້າເດີ. ແລ້ວແຕ່. ໄປ ໄປຊື້ເອົາໄຂ່ນຳ. ດຽວ ພີ່ນ້ອງ ໃຫ້ໄປຮ້ານໄຂ່ ຮ້ານໃດທີ່ມັນຖືກ ແລ້ວກໍຊື້ປາກະປ໋ອງມາໃຫ້ເພິ່ນນຳແດ່ເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ກໍຈະໄດ້ມາຊື້ໄຂ່ໃຫ້ເພິ່ນ ພີ່ນ້ອງເອີຍ ຕຸນໄວ້ເນາະ ເວລາຍາມບ່າວຫຼ້າບໍ່ຢູ່ ເພິ່ນກໍຈະໄດ້ກິນ ພີ່ນ້ອງເອີຍ. ຕໍ່ໄປນີ້ເພິ່ນຊິໄດ້ຕິດຕາມບ່າວຫຼ້າໄປແລ້ວ ພີ່ນ້ອງເອີຍ ໄປຊ່ວຍທາງອັນບ່າວແກ້ວບ່າວຫຍັງ. ບ່າວຫຼ້າກໍບໍ່ແມ່ນມີເງິນດອກ ພີ່ນ້ອງເອີຍ ຢາກໃຫ້ກຳລັງໃຈເພິ່ນ ພໍໄດ້ອັນ ມີກຳລັງໃຈ ເພິ່ນວ່າ ມີກຳລັງໃຈບໍ່ ຊິໃຫ້ເງິນເດືອນນີ້? ເອົາ ໂອ້ ພີ່ນ້ອງເອີຍ ເອົາ ມັນໄດ້ຂາຍ ເອົາ ເດ້ ເອົາໄຂ່ແພງເທົ່າໃດນະ? ຖາມເບິ່ງ ແພງ 55 ພັນ. ເອົາສອງແຜງ ເອົາສອງແຜງ ເອົາໄຂ່ສອງແຜງ. ເນາະ ນ້ຳມັນມີແລ້ວບໍ່? ນ້ຳມັນ ຕ້ອງໃຊ້ນ້ຳມັນຂວດໜຶ່ງ ພີ່ນ້ອງເອີຍ. ມີຢູ່. ມີຢູ່ນະ? ຍັງຢູ່. ອໍ ເຮົາບໍ່ຍັງ ເຮົາກໍຊື້ໄປໄວ້ກໍໄດ້ ຊື້ໄປໄວ້ໂລດ. ເອົາສອງແຜງເດີ ເອົາໄຂ່ສອງແຜງມັດຫັ້ນແດ່. ແລ້ວກະອັນ ເອົາອັນນີ້ນຳແດ່ ອັນນ່າ ອັນນ້ຳປາຂວດໜຶ່ງ. ເອີຍ ແມ່ນເດ້ ນ້ຳປາ ນ້ຳມັນ ນ້ຳມັນປະຢັດມາໂລດເດ ຂວດເທົ່າໃດບຸ? ພີ່ນ້ອງເອີຍ ນ້ຳປາ ນ້ຳປາ ເວົ້າຜິດ ຂໍໂທດຂໍອະໄພນຳ ພີ່ນ້ອງເອີຍ. ນ້ຳປາລຸ້ນໃໝ່. ນ້ຳປາເພິ່ນວ່າ. ແຊບບໍ່? ເພິ່ນເວົ້າຜິດ ເວົ້າບໍ່ຖືກ. ໂອ້ຍ ແມ່ເນາະ ຄົນກໍອອກແລ້ວບັດນີ້. ໂອ້ ມັດເດີ ມັດເດີ ແລ້ວກະເອົາອັນນ່າ ເບິ່ງ ເບິ່ງ ອັນຫຍັງແດ່ນະ. ເອົາ ຂອບບຸນຂອບຄຸນທາງແມ່ພົມ ພີ່ນ້ອງເອີຍເນາະ ກະໄດ້ຊື້ທັງໄຂ່ທັງອັນນີ້ໃຫ້ບ່າວເບີຍ ພີ່ນ້ອງເອີຍເນາະ. ຫຼັງຈາກຊື້ເສັດເນາະ ກໍຈະໃຫ້ເພິ່ນຮັດໄວ້ໃຫ້ເນາະ. ທັງເບິດເທົ່າໃດນີ້? ເອົານ້ຳມັນພ້ອມ. ໂດຍ. ມັນຕ້ອງໃຫ້ 110,000 ແລະ 135,000. ໂອ້ 135,000. ນີ້ພີ່ນ້ອງເອີຍ ນີ້ 135,000 ຈ້າ. 135,000 ເນາະ ນີ້ 35,000. ເອົາເດີ ເອົາໄປ 50 ເດີ. ໂດຍ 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 ໂດຍເນາະ. ເຫຼືອ 15. ເຫຼືອ 15 ໃນສ່ວນທີ່ເຫຼືອກະ ພີ່ນ້ອງເອີຍ ຈະໄດ້ມອບໃຫ້ທາງອາເບີຍນຳແດ່ ພໍໄດ້ໃຊ້ເນາະ. ກະພໍດີມັນມີສອງພູດເນາະ ເພິ່ນກະແບ່ງໄປໃຫ້ທາງອັນອ້າຍແກ້ວນຳແດ່. ເອົາ ອາເບີຍຖື ເອົາ ພີ່ນ້ອງເອີຍ ແລ້ວເຮົາກໍຈະໄດ້ຊື້ໃຫ້ ອ້າຍແກ້ວ ເຮົາຊິຊື້ຫຍັງໄປໃຫ້ລາວ? ກະໃຫ້ເຈົ້າຊື້ ເຈົ້າ ໜ້າຈະເປັນໄຂ່ຄືເກົ່າແຫຼະ ປາກະປ໋ອງເນາະ ແລ້ວກະອັນ ຖ້ວຍບ່ວງເລັກໆນ້ອຍໆເນາະ. ກໍພໍດີມັນມີ ເຮົາກໍຈະຊື້ໄປໃຫ້ທາງອັນ ແມ່ແກ້ວແດ່ ແມ່ແກ້ວເພິ່ນກະຝາກເງິນມານຳແດ່ ແລ້ວກະມີທາງອັນແມ່ດອກແກ້ວເນາະ ເພິ່ນກະອັນໄດ້ສົມທົບເຂົ້າມາເນາະ ກໍຕ້ອງຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍເນາະ. ຖືເອົາເວີຍ ຖືມາ ຖືມາ. ບໍ່ໜັກ ເຮົາໄປໄວ້ກ່ອນເນາະ ບັດແລ້ວເຮົາຈັ່ງມາຊື້ໃໝ່ເນາະ. ຊື້ແລ້ວເຂົ້າບ້ານເລີຍ. ເຮົາບັດແລ້ວ ບໍ່ ບັດແລ້ວເຮົາຈັ່ງມາຊື້ໃໝ່ ແລ້ວຈັ່ງເຂົ້າບ້ານເນາະ. ເອົາ ໄປສົ່ງໄວ້ກ່ອນ ພີ່ນ້ອງເອີຍ ໄປສົ່ງໄວ້ຢູ່ໃນເຮືອນກ່ອນ ພີ່ນ້ອງເອີຍ ເຮືອນບ່າວອາເບີຍກ່ອນ. ເອົາບໍ່ຊະ ອັນນີ້ ເອົາອີກບໍ່ ປາກະປ໋ອງ? ເອົາບໍ່ມາມ່າ? ບໍ່ກິນແລ້ວ. ບໍ່ກິນເນາະ. ພໍແລ້ວ. ເອົາ ພໍກ່ອນຊະ. ຢ່າມັນເສຍເງິນຫຼາຍ. ມັນເສຍເງິນຫຼາຍເນາະ. ເຫຼືອກໍເກັບເອົາໄວ້ແດ່. ມັນເຫຼືອເກັບໄວ້ແດ່. ໂອ້ ດີ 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 ພີ່ນ້ອງເອີຍເນາະ. ກິນສ່ຳກິນໄດ້ ບໍ່ຢາກກິນເຫຼືອເຟືອ. ຄິດໄດ້ຊີ້ນະແມ່. ເອົາ ພີ່ນ້ອງ ຕໍ່ໄປເພິ່ນກໍຊິ ອັນ ໃຫ້ເພິ່ນຕິດຕາມບ່າວຫຼ້າໄປແລ້ວບາດນີ້ ເພາະວ່າເປັນຫ່ວງເພິ່ນ ພີ່ນ້ອງເອີຍ ຢູ່ຄົນດຽວກໍຈັກອີ່ຫຍັງອີ່ຢາ ພີ່ນ້ອງເອີຍ. ເອົາ ໂອເຄ ເອົາ ພີ່ນ້ອງເອີຍ ເດີນທາງມາຮອດເຮືອນຊານອາເບີຍແຫຼະ. ຍ່າງເຂົ້າໄປເລີຍ. ດຽວເຮົາກໍປິດຕູ້ໄວ້ເນາະ. ໂອ້ ພີ່ນ້ອງເອີຍ ອາກາດມັນຮ້ອນ. ເອົ້າ ເດ້ ຕົວລັອກອ້າຍເຮັດໃຫ້ເດ້ ນີ້ໆໆ ເຫັນບໍ່? ນີ້ໆໆ ບໍ່ເຫັນແຕ່ແມ່ກະແຈ ເຫັນແລ້ວນີ້ ແມ່ກະແຈ ນີ້ເດ້ ເກັບໄວ້ດີໆ ແຕ່ວ່າເຮົາລັອກເຮືອນໄວ້ຈັກໜ້ອຍນີ້ ອອກໄປໃສມາໃສກະ ມື້ຄືນນີ້ນອນໃນນີ້ລະວ່າ ມື້ຄືນ ມີແຕ່ວ່າຜ້າຫົ່ມມັນຍັງມັນດຳໆ ມາແລ້ວ ເຮົາຈັ່ງຊັກເອົາເນາະ. ເອົາໄວ້ກິນໂລດ ຜົນລະໄມ້ມາແລ້ວ ເຮົາກໍໄປຊື້ຂອງໄປຝາກທາງອັນອ້າຍນະ ຖືໄປກິນນຳໝາກໜຶ່ງຄັນຢາກ. ພີ່ນ້ອງເອີຍ ເຮົາກະຊິໄດ້ອັນໃຫ້ທາງອັນອາເບີຍເຂົ້າໄປຢ້ຽມທາງອ້າຍແກ້ວພຸ້ນນະ ບໍ່ໄດ້ເຄີຍເຫັນກັນຈັກເທື່ອບໍ່ເບີຍ? ກັບອ້າຍແກ້ວນີ້ໃດ໋ ແມ່ນຢູ່. ຮູ້ບໍ່ວ່າລາວຢູ່ໃນບ້ານດຽວກັບເຈົ້າ? ຮູ້ຢູ່ ເມື່ອໄປມື້ກີ້ນີ້ໄດ້ຍິນຢູ່ເຂົາເວົ້າແຕ່ ໄດ້ຍິນເຂົາເວົ້າຢູ່ ກະຊິໄດ້ໄປຢ້ຽມປາອີກ ເຂົາວ່າມື້ຫັ້ນກະຕາຍຄືນ. ຮະ? ປາຢູ່ບ້ານປະລຸງ. ຜູ້ໃດເປັນຫຍັງ? ລາວໂຊ ປ້າ ລາວເປັນເມື່ອວານ. ປ້າຢູ່ບ້ານປະລຸງ. ແມ່ນ. ທາງໃດບ້ານປະລຸງ? ເອົາລັອກໄວ້ປະຕູ. ຄວາມເຊໄປມັນກໍບໍ່ໄດ້ໃກ້ປານໃດດອກ. ມື້ຫັ້ນກໍຕາຍຄືນເຂົາ ນະ. ເດ ເງິນກໍເຂົາເອົາໃຫ້ພີ່ສັງເຊັນ ເປັນຊິ້ນເປັນແຜ່ເຂົາກໍເອົາໃຫ້. ແຕ່ກໍບັດ ພື້ນມັນເປັນນະພີ່ນ້ອງເອີຍ ດຽວຊິໄປແປງພື້ນໃໝ່. ບັດແລ້ວລາວກໍຟື້ນຂຶ້ນມາໃໝ່. ລາວສັ່ງໃຫ້ເຮົາໄປຫາ. ແມ່ນໆ ໄປຫາ. ບໍ່ໄດ້ຈັ່ງໄປຢ້ຽມລາວ ເປັນເບົາຫວານຕິ. ເອົາ ພີ່ນ້ອງເອີຍ ກໍຊິໄດ້ພາກັນໄປຊື້ເຂົ້າຂອງໃຫ້ທາງອັນອ້າຍອັນນະກ່ອນ ອ້າຍແກ້ວ ແລ້ວກໍຄອບຄົວເພິ່ນ ພີ່ນ້ອງເອີຍ. ວ່າລະກໍຊິໄດ້ເຂົ້າໄປຢ້ຽມຢາມກ່ອນ ຈະໃນສ່ວນຂອງແມ່ແກ້ວກໍຊິໄດ້ເຂົ້າໄປອີກເທື່ອໜຶ່ງເນາະ ເພາະວ່າມັນເຄື່ອງຂອງເຮົາຈະເອົາໄປໃຫ້ອັນທີລະເຈົ້າເນາະ. ໃນສ່ວນຂອງແມ່ແກ້ວ ແມ່ທ່ອນແກ້ວກໍຊິໄດ້ອັນເອົາໄປໃຫ້ອີກເທື່ອໜຶ່ງເນາະ ເພາະວ່າເພິ່ນກໍໄດ້ຝາກເງິນມາໃຫ້ທາງບ່າວຫຼ້າໄວ້ແລ້ວເດີ. ເພິ່ນວ່າຢາກຊື້ຫຍັງໃຫ້ເຂົາກໍຊື້ໂລດ ເພິ່ນວ່ານະ ໃນສິ່ງທີ່ຈຳເປັນເນາະ. ບ່າວຫຼ້າກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານ ພີ່ນ້ອງເອີຍ ອັນບໍ່ວ່າຈະອັນພາຍໃນ ແລະ ຕ່າງປະເທດ ພີ່ນ້ອງເອີຍ ທຸກໆທ່ານທີ່ວ່າເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ພີ່ນ້ອງເອີຍເນາະ ກໍຕ້ອງຂໍໂທດຂໍອະໄພເນາະ ທີ່ວ່າຊ່ວຍເຫຼືອມາທາງອັນອາເບີຍ ແລ້ວກໍຄອບຄົວທາງອັນອ້າຍແກ້ວເພິ່ນເນາະ. ບ່າວຫຼ້າກໍດີໃຈເນາະ ພີ່ນ້ອງເອີຍ ຄືວ່າເປັນແອັບເປິ້ນນີ້ ຄືເປັນອີ່ຫຍັງທີ່ເຮົາມັກເນາະເບີຍເນາະ. ມັກ ບໍ່ເຄີຍກິນ. ໄປຢືນຮົ່ມກ່ອນແປັບໜຶ່ງ ພີ່ນ້ອງເອີຍ ໄປຢືນຢູ່ຮົ່ມ ມັນຮ້ອນແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ໃຫ້ເພິ່ນມາຢືນຖ້າຮົ່ມກ່ອນຈັກໜຶ່ງ ແລ້ວເຮົາກໍຊິໄດ້ອອກເດີນທາງກັນໄປ ພີ່ນ້ອງເນາະ. ນີ້ເນາະ ພີ່ນ້ອງເອີຍ ກ່ອນເຮົາຊິໄປ ເຮົາກໍພູດຄຸຍກັບອັນອາເບີຍເລັກໆນ້ອຍໆເນາະ ພີ່ນ້ອງເອີຍເນາະ. ເປັນແນວໃດ ອັນເພິ່ນເວົ້າໃຫ້ຟັງແນວໃດ ອັນກ່ຽວກັບອັນອ້າຍແກ້ວນີ້ນະ ບໍ່ ຊາວບ້ານເພິ່ນກໍເວົ້າໃຫ້ຟັງແດ່ເນາະ. ໂດຍ. ເພິ່ນເວົ້າແນວໃດ ຖ້າໄປຫາ ເພິ່ນວ່າ ກໍບໍ່ໄດ້ເວົ້າແນວໃດ. ກໍມີອັນທຸກຍາກຄືກັນ ແລ້ວກໍມີຄົນແຖວບ້ານນາຄູເຂົາບອກມາມື້ກີ້ ວ່າແນວໃດອີກ? ລູກຫຼານບໍ່ມີເຮືອນຢູ່ຄືກັນ. ເຂົາຢາກໃຫ້ເຮົາຖ່າຍຄລິບ ເຮົາກໍບໍ່ເປັນເວົ້າ ເຮົາບໍ່ຖ່າຍ. ເຂົາຢູ່ຫັ້ນແຫຼະເດີ. ເອົາ ກະຢ່າມັນດອກອັນນະຮະເນາະ ມີແຕ່ເອົາເລື່ອງຂອງເຈົ້າຂອງກ່ອນເນາະ ພີ່ນ້ອງເດີ ເລື່ອງຂອງເຈົ້າຂອງກ່ອນ ເພາະວ່າເຮົາຍັງບໍ່ມີ ເຮົາຊິໄປຊ່ອຍເຂົາກໍບໍ່ໄດ້ໃດ ແມ່ນບໍ່ແຫຼະ? ໃຫ້ເຮົາມີເງິນກ່ອນ ໃຫ້ເຮົາຕັ້ງໂຕຕັ້ງອັນຫຍັງໄດ້ກ່ອນເນາະ ຈັ່ງວ່າໄດ້. ມີແຕ່ຕໍ່ໄປນີ້ກະຕັ້ງໃຈເດີ ຕັ້ງໃຈໃໝ່ ເຮັດໃໝ່ເບິດ ເພາະວ່າອັນທັງອ້າຍ ແລ້ວກະທີມງານແຕ່ລະຄົນ ກໍຄືບ່າວນ້ອຍ ບ່າວພອນ ບ່າວສັນຍາ ແລ້ວກະເຂົາອ້າຍແສນຕ່າງໆ ແລ້ວກະເຂົາແມ່ບຸນ ກະຢາກຊ່ວຍເຫຼືອຊຸມເຈົ້າເດີ ໂຕເດີ. ມີຫຍັງກະໃຜເວົ້າຫຍັງກະຟັງຄວາມເຂົານຳເດີ ເພາະວ່າຢາກໃຫ້ໄດ້ດີຫັ້ນແຫຼະ ເວົ້າງ່າຍໆ ຢາກໃຫ້ເປັນຄົນດີຫັ້ນແຫຼະເນາະ. ໂດຍ. ຄຳວ່າເຮົາອັນນັ້ນແຫຼະ ເຮົາອັນ ແບບວ່າໃນຄວາມຄິດຂອງເຮົານີ້ມີບໍ່ເບີຍ ບໍ່ ເຮົາຢາກຮຽນໜັງສືຢູ່ບໍ່? ໃນຄວາມຄິດຂອງເຮົານີ້ຢາກຮຽນແມ່ນບໍ່? ແຕ່ກໍມີແມ່ຜູ້ໜຶ່ງຢູ່ໃດ໋ ບອກເຈົ້າວ່າໃຫ້ຕັ້ງໃຈເດີ ວ່າເຂົາຢາກຮຽນ ອັນ ເຂົາຢາກຮຽນແລ້ວເພິ່ນກະອັນຊິສະໜັບສະໜູນໄປດ້ານການບວດຮຽນ ກໍມັກຢູ່ບໍ່? ມັກຢູ່. ແຕ່ວ່າອັນຄືເຈົ້ານີ້ໄປບວດຮຽນແລ້ວ ເຈົ້າຊິເປັນອັນໜັງສື ເຈົ້າຊິເກັ່ງກໍບໍ່ຈັກເນາະ ເຈົ້າວ່າເກັ່ງໃນທຳມະທຳຫຍັງເນາະ. ຕັ້ງແຕ່ເຮົາເກີດມານີ້ ເຮົາກໍພໍໄດ້ຮູ້ຢູ່ດອກໜັງສືເນາະ. ໂດຍ. ຮູ້ຢູ່ແຕ່ຍັງບໍ່ອັນນ່າ ໄດ້ເຂົ້າໂຮງຮຽນຫ້ອງ ປ.ໃດນະ? ແຕ່ຕະກີ້ໄດ້ຍິນເຂົາວ່າເຂົາເຄີຍເຂົ້າຢູ່ ຫ້ອງ ປ.1 ຫ້ອງ ປ.1 ເນາະ. ຫ້ອງ ປ.1 ພີ່ນ້ອງເອີຍເນາະ. ແລ້ວກະອັນ ອອກມາເພິ່ນວ່າ ແຕ່ກີ້ຍ່າງໄກບໍ່ ຈັ່ງວ່າອອກ ຈັ່ງບໍ່ໄດ້ໄປໂຮງຮຽນເນາະ ເຮືອນບ້ານຫັ້ນ ເພື່ອຊິຍ່າງອອກມານອກພີ້ກໍບໍ່ທຳມະດາເນາະ. ໂດຍ. ປະມານ 4-5 ກິໂລພີ່ນ້ອງ. ໂອ້ຍ ແມ່ນລະ ຍ່າງຜ່ານປ່າຜ່ານດົງກະລຳບາກແດ່ແຫຼະ ແຕ່ກີ້ກັບແມ່ກະໜີປະແດ່ເນາະ. ໂດຍ. ເລີຍຍາກແດ່ນະ ກະບໍ່ຄ່ອຍມີຄົນບອກສອນເຮົາໄດ້ເນາະ ເບີຍ ແມ່ນບໍ່? ໂດຍ. ບາງເທື່ອຊຸມອ້າຍມານີ້ ມາບອກມາສອນນີ້ ລຳຄານຢູ່ບໍ່? ບໍ່. ເອົາ ບໍ່ຕ້ອງສີຫູສີຕາເດີ ຕັ້ງໃຈເຮັດດີໆ ແນມກ້ອງນຳແດ່ເດີ ເພິ່ນກະຕິມາຫຼາຍເດີ. ໂດຍ. ຕິມາຫຼາຍ ໂອ້ຍ ອາເບີຍເປັນອັນບໍ່ຢາກມອງກ້ອງ ມອງກ້ອງ ກະບາງທີແບບຄົນເຮົາອະ ກະອາຍກ້ອງນຳແດ່ບໍ່ ຫຼືແນວໃດ ແມ່ນບໍ່? ໂດຍ. ເພິ່ນອາຍກ້ອງນຳແດ່ພີ່ນ້ອງເອີຍ ກະຢ່າໄປຖືສາເນາະ ເດັກນ້ອຍ ຈັກຊິວ່າຈັ່ງໃດບໍ່ລະ ກະບໍ່ໄດ້ຖືສາພີ່ນ້ອງເອີຍ ແຕ່ວ່າຜູ້ໃຫຍ່ບາງຄົນເພິ່ນກະຖືສາຢູ່ ເມ້ນເຂົ້າມາວ່າ ໂອ້ ເປັນຄົນບໍ່ດີຈັ່ງຊັ້ນຈັ່ງຊີ້ເດ້ເບີຍ. ກະຢ່າແຫຼະເນາະ ເຮົາກະຄ່ອຍປັບປຸງໄປນີ້ແຫຼະ ຈັກຊິເຮັດຈັ່ງໃດເນາະ. ໂດຍ. ແມ່ນໆໆ ໃຫ້ເກັ່ງໂລດນີ້ ມັນກະ ໃຜກະເປັນໄປບໍ່ໄດ້ເນາະ. ໂດຍ. ແມ່ນໆ ມັນກະຍາກແດ່ພີ່ນ້ອງເອີຍ ກະຕ້ອງຂໍໂທດຂໍອະໄພຜິດພາດປະການໃດເນາະ ທີ່ວ່າອັນຕິຊົມມາກະຂອບບຸນຂອບຄຸນເນາະ ທຸກຄົນທີ່ວ່າເມ້ນເຂົ້າມາກະ ເພິ່ນກະແນະນຳຫັ້ນແຫຼະເນາະ ຢາກໃຫ້ເຮົາເປັນຄົນດີວ່າຊັ້ນຊະ ແມ່ນບໍ່? ກະບໍ່ໄດ້ຮ້າຍບໍ່ໄດ້ຄຽດເພິ່ນ ແຮ່ງດີໃຈເນາະ ເພິ່ນຕິຊົມມາແມ່ນບໍ່? ໂດຍ. ເຂົາວ່າເຮົາເປັນຄົນດີ ໂອ້ຍ ເພິ່ນແຮ່ງດີໃຈນຳໃດ ເພິ່ນວ່າ ໂອ້ຍ ວ່າບ່າວແກ້ວຂະຫຍັນໄດ໋ ບັດບ່າວເບີຍນີ້ບໍ່ຂະຫຍັນ ເພິ່ນວ່າ ເອົາແລ້ວວ່າ ມັນຕ່າງກັນແລ້ວນີ້ແຫຼະ ຈັ່ງວ່າ ຈັ່ງໃດກະຢ່າ ບັດນີ້ໄປຊ່ອຍເພິ່ນນຳເດີ ບັດນີ້ເດີ ເພິ່ນເຮັດຫຍັງກະຊ່ອຍເພິ່ນ ບັດນີ້ທີ່ເພິ່ນກະຊິໃຫ້ອັນ ບັດທີ່ເຈົ້າກະໃຫ້ເພິ່ນມາຊ່ອຍວ່າຊີ້ນະເດີ. ເອົາ ພີ່ນ້ອງເອີຍ ກະຊິໃຫ້ໄປທຳບຸນທຳທານນຳກັນຫັ້ນແຫຼະ ຄົນບ້ານໜຶ່ງບ້ານດຽວກັນຫັ້ນແຫຼະເນາະ. ເອົາ ບໍ່ດີ ຄົນບ້ານດຽວກັນພີ່ນ້ອງເອີຍ ທາງອັນອາເບີຍກະໄດ້ ຢາກໃຫ້ເພິ່ນໄປຮູ້ຈັກກັບອ້າຍແກ້ວໄວ້ນຳແດ່ເນາະ. ບ້ານດຽວກັນກະຮັກແພງກັນເດີ ໃນໃຈເພິ່ນກະຢາກໃຫ້ເອົາມາຢູ່ນຳກັນນີ້ແຫຼະ ແຕ່ຍັງບໍ່ຮູ້ວ່າບ່າວພອນໄປຖາມເບິ່ງດິນຫຼືບໍ່ເນາະ ແຕ່ວ່າບ່າວຫຼ້າໄປຖາມນັ້ນ ເຂົາກະມັກເດ້ ດິນໃນໃຈກາງບ້ານຫັ້ນເດ້ ບ້ານນາທອງ ເຂົາກະມັກຢູ່ໃດເວີຍ ເພິ່ນວ່າ ເຂົາກະແນະນຳໃຫ້ໄປຢູ່ຫັ້ນແຫຼະວ່າ ແລ້ວກະແນະນຳໃຫ້ມາຢູ່ນຳເຈົ້ານຳ. ຖ້າຊິເພິ່ນຊິມານີ້ ມາຢູ່ນຳເຈົ້ານີ້ໃກ້ໆນີ້ຊິດີບໍ່? ກະດີ ຊິໄດ້ເນາະ ຊິໄດ້ເປັນໝູ່ກັນບໍ່ ຫຼືແນວໃດ? ມັນບໍ່ໄດ້ກ່ຽວກັບໝູ່ ວ່າເຂົາກະບໍ່ມີ ມາຢູ່ນຳກະດີ. ບໍ່ ຢູ່ຂ້າງໆກັນໄດ້ ບໍ່ໄດ້ໝາຍຄວາມວ່າຢູ່ໃກ້ເນາະ ກະໄດ້. ແຮ່ງດີໃຈເນາະ ເຮົາກະຊິໄດ້ເປັນໝູ່ກັນແມ່ນບໍ່? ໂດຍ ເວລາບໍ່ມີມັນຈັ່ງຂໍກັນສະບາຍ. ໂດຍ ແມ່ນ. ໂອ້ ມັກກິນແອັບເປິ້ນເນາະ ລ້າງແດ່ເນາະ. ກິນບໍ່ເປັນເບື່ອ ກິນບໍ່ເປັນເບື່ອ ຈະປາດເປືອກມັນອອກ ບາງທີເບິ່ງ ເຂົາເຄືອບຫຍັງນີ້ ດຽວເຂົາເຄືອບສີ ບໍ່ມີເນາະ ນີ້ເນາະ ແມ່ນທຳມະຊາດເລີຍເນາະ. ເອົ້າ ບໍ່ເປັນຫຍັງດອກ ເພິ່ນລ້າງແລ້ວບໍ່? ເພິ່ນລ້າງແລ້ວ. ຖ້າອ້າຍວ່າໄປລ້າງກ່ອນກະໄດ້ ຢ້ານແບບວ່າເພິ່ນເຄືອບສານເຄືອບຫຍັງມາ ເຜື່ອມັນຈະຮອດເຮົາ. ອີ່ຫຼີ ບໍ່ຢ້ານບໍ່? ເອົາ ເພິ່ນເຄືອບສານມາໄດ້ ເຜື່ອຊິຮອດເຮົານີ້ ເພາະວ່າໝາກນີ້ມັນເປັນຂອງຕ່າງປະເທດເດ້ ແມ່ນບໍ່ລະ? ເອົາ ກະດີໃຈນຳເພິ່ນພີ່ນ້ອງ ບ່າວຫຼ້າກະໄດ້ ອັນ ພໍໃຫ້ເພິ່ນມີກຳລັງໃຈແດ່ເນາະ ກະຊິໄດ້ ອັນ ໃຫ້ເພິ່ນ ອັນ ເລີ່ມຕົ້ນແບບຄ່ອຍໆເຮັດພີ່ນ້ອງ ກະໃຫ້ເງິນເດືອນເພິ່ນນຳແດ່ ກະບໍ່ຫຼອກບໍ່ຫຼາຍດອກພີ່ນ້ອງເອີຍ ກະຊ່ຳພໍໄດ້ໃຊ້ໄດ້ຈ່າຍ ທຸກເດືອນມາຍັງພໍມີເງິນເດືອນແມ່ນບໍ່? ເອີຍ ແນມເຫັນຜູ້ສາວບໍ່ໄດ້ຕົວະນີ້ຮະ ຜູ້ສາວກະແນມຫົວຍິ້ມເປີ້ຍໄປພີ່ນ້ອງ. ໄປຈົນວິດພຸ້ນຍັງແນມກັບຄືນ ຈັ່ງໃດຕຳກົກໆຊະເນາະ. ໂອ້ຍ ມັກບໍ່ ມັກຜູ້ສາວອີກບໍ່ເນາະ? ກະບໍ່ພ້າວເດີ ເຮົາມັນກະຍັງ ເອົາ ແມ່ນ ເຮົາຍັງບໍ່ມີອີ່ຫຍັງແດ່ ກັບເຮົາກະຍັງລ້ຽງເພິ່ນຍັງບໍ່ໄດ້ດອກ ຂະໜາດເຮົາຕົວເອງຍັງລ້ຽງບໍ່ໄດ້ເນາະ. ໂດຍ. ຍັງລ້ຽງຍາກຢູ່ ກະຢ່າເພິ່ງເອົາ ອັນ ຄືເພິ່ນເວົ້າແຫຼະ ໂບລານເພິ່ນເວົ້າ ຊິຟັງບໍ່ ຊິເວົ້າເລື່ອງໜຶ່ງໃຫ້ຟັງ ເພິ່ນວ່າບວດກ່ອນຈັ່ງບຽດ ໃຫ້ໄປບວດກ່ອນ. ບວດກ່ອນຈັ່ງບຽດ. ເນາະ. ອີກບໍ່ເຫິງກະຈັ່ງກະບຽດກ່ອນຈັ່ງບວດກະໄດ້. ບ້າ ນັ້ນມັນຜິດໄດ໋ ຜິດ ເນາະ ມັນຕ້ອງບວດກ່ອນເພິ່ນວ່າ ຈັ່ງບຽດ. ກະດີຄືກັນ. ດີເນາະ ຢາກບວດຢູ່ເນາະ. ເອົາ ພີ່ນ້ອງເອີຍ ກະໃຫ້ເພິ່ນນັ້ນ ອັນ ມີທີ່ມີທາງໜ້ອຍໜຶ່ງເນາະ ພໍໄດ້ຢູ່ໄດ້ກິນຈັກໜ້ອຍໜ້ອຍໜຶ່ງ ກະໄປບວດເນາະ. ເອົາ ບ່າວຫຼ້າກະຕັດສິນໃຈວ່າຈະໃຫ້ເພິ່ນໄປບວດສຶກສາພະທຳຫັ້ນແຫຼະພີ່ນ້ອງເອີຍ ຈະໄດ້ມີຄວາມຮູ້ ຈະໄດ້ໂຕເປັນຜູ້ໃຫຍ່ ເພາະວ່າຕອນນີ້ກະເພິ່ນຍັງຄິດຫຍັງບໍ່ອອກນະພີ່ນ້ອງ ສັບສົນໄປເບິດ. ບາງເທື່ອກະມື້ໜ້າ ມື້ທີ່ວ່າມື້ໜ້າກະເພິ່ນຕິມາຫຼາຍເດ້ ແປວ່າເຈົ້າຄຽດເລື່ອງໄປຫາແມ່ ແມ່ກະບໍ່ມີເນາະ. ໂດຍ. ແມ່ນຊິບໍ່ ຫວັງວ່າຊິໄດ້ໄປເພິ່ງແມ່ກະບໍ່ໄດ້ເນາະ ບໍ່ ຫຼືແນວໃດ? ແມ່ນບໍ່? ແມ່ນ. ແມ່ບໍ່ມີກໍຄຽດເນາະ ກໍເລີຍເຂົ້າກັບບັນຫາຊີວິດ ຄິດວ່າແມ່ຊິມີ ກໍເພິ່ນກໍບໍ່ໄດ້ມີແມ່ນບໍ່? ໂດຍ. ເພິ່ນເຮັດງານເນາະ ຫາເຊົ້າກິນຄ່ຳຄືກັນເນາະ. ກໍເລີຍຄຽດພີ່ນ້ອງເອີຍເນາະ ຈັກວ່າຊິເຮັດຈັ່ງໃດດີເນາະ. ເພິ່ນກໍຕິມາຫຼາຍກໍ ໂອ້ຍ ຂອບບຸນຂອບຄຸນເພິ່ນ ເພິ່ນຕິມາກໍບໍ່ເປັນຫຍັງພີ່ນ້ອງເອີຍ ກໍຊ່ອຍກັນເບິ່ງ ຊ່ອຍກັນຕິມາແຫຼະພີ່ນ້ອງເອີຍ ຈະໄດ້ບອກເພິ່ນຖືກເດີ. ເຂົາຕິມາ ເຮົາກໍໄດ້ມາບອກເຈົ້າກໍບໍ່ຜິດລະວ່າເນາະ. ບໍ່ຜິດ. ແມ່ນເນາະ. ໂດຍ. ເພິ່ນກໍຢາກໃຫ້ເຈົ້າ ອັນນ່າ ເຈົ້າຊິເຮັດຕາມເພິ່ນຢູ່ບໍ່? ຫຼາຍຄົນກໍຢາກບອກວ່າ ເຮັດຕາມ. ເພິ່ນວ່າໃຫ້ວ່າເອົາເບີຍຂະຫຍັນແດ່ ດຸແດ່ ແມ່ນຊິຂະຫຍັນຫຼິ້ນໂທລະສັບ ເພິ່ນວ່າບໍ່ເອົາວ່າຊີ້ເນາະ. ແລ້ວກະຫຼິ້ນໂທລະສັບ ແລ້ວກະອັນບໍ່ແນມໜ້າກ້ອງ ແລ້ວກະຍ່າງໜີ ເພິ່ນກະຕິມາຫຼາຍເດີ. ເຮົາກໍຈະໄດ້ບອກເຈົ້ານີ້ແຫຼະເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົ້າ ຄລິບນີ້ກະເຮົາຊິໄດ້ເດີນທາງເລີຍເນາະ ເບີຍເນາະ. ໂດຍ. ເດີນທາງໄປຫາທາງອ້າຍແກ້ວຕໍ່ພີ່ນ້ອງເອີຍເນາະ. ຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ໂອເຄເນາະ ພໍ້ກັນໃໝ່ເນາະ. ໂອເຄ ຕອນເຮົາຊິໄປຊື້ອັນເຄື່ອງຂອງ. ໂດຍ ສະບາຍດີ ໃຫ້ໄປທາງອ້າຍແກ້ວພີ່ນ້ອງເອີຍ. ບາຍບາຍ.